ສະບາຍດີທ່ານຜູ້ຊົມທີ່ເຄົາລົບ, ສຳລັບມື້ນີ້ພົບກັບຂ້າພະເຈົ້າໃນລາຍການເລື່ອງເລົ່າປະຫວັດສາດ ແລະ ການເດີນທາງຜ່ານຊ່ອງສາຍເລືອດລາວ. ສຳລັບ EP ທີ 1 ນີ້ ຂ້າພະເຈົ້າຈະເລົ່າກ່ຽວກັບປະຫວັດສາດ ແລະ ພົງສາວະດານລາວ. ໂດຍສະເພາະໃນຕອນທີ 1 ນີ້ ຂ້າພະເຈົ້າຈະໄດ້ເລົ່າກ່ຽວກັບຫຼັກຖານຮ່ອງຮອຍທີ່ໄດ້ຮັບການຢັ້ງຢືນວ່າ ໃນຜືນແຜ່ນດິນລາວເຮົານີ້ ແມ່ນໄດ້ເກີດມີບັນພະບຸລຸດຂອງລາວເຮົາປາກົດຂຶ້ນຕັ້ງແຕ່ 4 ຫາ 50 ພັນປີກ່ອນ ຄ.ສ. ຜ່ານມາແລ້ວ. ເຊິ່ງໃນເບື້ອງຕົ້ນພວກເຂົາເຈົ້າໄດ້ມີການດຳລົງຊີວິດແບບປະຖົມປະຖານ ແລະ ສິ່ງທີ່ພິສູດໄດ້ດີວ່າມີບັນພະບຸລຸດລາວເຮົາໄດ້ກຳເນີດເກີດຂຶ້ນ ແລະ ອາໄສຢູ່ໃນຜືນແຜ່ນດິນແຫ່ງນີ້ ກໍແມ່ນເພິ່ນໄດ້ຄົ້ນພົບໂຄງກະດູກຂອງຄົນປະຖົມບູຮານ ຢູ່ຖ້ຳຮາງເໜືອ, ຖ້ຳຜາເລີຍ ຂອງແຂວງຫົວພັນ, ຢູ່ຖ້ຳປ່ອງ ແຂວງຫຼວງພະບາງ, ເຊິ່ງເຜົ່າພັນເຫຼົ່ານີ້ແມ່ນກຸ່ມຄົນລາວເດີມ. ເມື່ອດິນດອນຕອນຫຍ້າຂອງພວກເຮົາແຫ່ງນີ້ ໄດ້ຄົ້ນພົບການກຳເນີດເກີດຂຶ້ນຂອງຄົນລາວບູຮານ ຫຼື ບັນພະບຸລຸດລາວຢ່າງແທ້ຈິງ. ໃນໄລຍະນັ້ນ ຢູ່ອ້ອມແອ້ມດິນແດນຂອງພວກເຮົາແຫ່ງນີ້ ກໍໄດ້ມີຫຼາຍຊົນຊາດຊົນເຜົ່າທີ່ແຕກຕ່າງກັນໄປ ໄດ້ເຂົ້າມາຕັ້ງຫຼັກແຫຼ່ງທີ່ໝັ້ນຄົງ ແລະ ອາໄສຢູ່ໃນດິນແດນແຫ່ງນີ້. ບັນດາຊົນເຜົ່າທີ່ໄດ້ເຂົ້າມາຕັ້ງຫຼັກປັກແຫຼ່ງ ຫຼືວ່າຕັ້ງຫຼັກປັກຖານຢູ່ໃນດິນແດນແຫ່ງນີ້, ນັກບູຮານນະຄະດີໄດ້ແບ່ງຕາມໝວດຂອງພາສາ ແລະ ວັດທະນະທຳ, ໂດຍປະກອບມີສີ່ກຸ່ມໃຫຍ່ໄດ້ແກ່ ໜຶ່ງ ກຸ່ມເຜົ່າລາວາ ຫຼື ກຸ່ມເຜົ່າລາວເທິງ. ຄົນກຸ່ມນີ້ແມ່ນກຸ່ມຄົນທີ່ໄດ້ເຂົ້າມາຕັ້ງຫຼັກປັກຖານ ຫຼືວ່າຢູ່ອາໄສຢູ່ໃນດິນແດນແຫ່ງນີ້ກ່ອນໝູ່ໝົດ. ກຸ່ມຄົນທີສອງແມ່ນກຸ່ມຄົນເຜົ່າມອນຂະແມ, ແມ່ນກຸ່ມຄົນທີສອງທີ່ໄດ້ເຂົ້າມາອາໄສຢູ່ໃນດິນແດນແຫ່ງນີ້. ກຸ່ມຄົນທີສາມແມ່ນກຸ່ມຄົນເຜົ່າໄຕລາວ ຫຼື ໄທລາວ ທີ່ໄດ້ເຂົ້າມາອາໄສຕັ້ງຫຼັກປັກຖານຢູ່ໃນດິນແດນແຫ່ງນີ້ ແລະ ກໍເປັນກຸ່ມຄົນສ່ວນໃຫຍ່ທີ່ອາໄສຢູ່ໃນພາກພື້ນອາຊີ. ແລະ ກຸ່ມຄົນສຸດທ້າຍ, ກຸ່ມຄົນເຜົ່າມົ້ງ ຢ້າວ ທີ່ໄດ້ເຂົ້າມາຕັ້ງຫຼັກປັກຖານຢູ່ໃນດິນແດນຕອນນີ້, ເຊິ່ງພວກເຂົາໄດ້ອົບພະຍົບລົງມາແຕ່ທາງຕອນໃຕ້ຂອງຈີນ. ອັນນັ້ນຄືກຸ່ມຄົນສີ່ກຸ່ມຄົນທີ່ໄດ້ເຂົ້າມາຕັ້ງຫຼັກປັກຖານຢູ່ໃນດິນແດນຂອງປະເທດລາວເຮົາ. ນັ້ນຄືຮ່ອງຮອຍຫຼັກຖານທີ່ໄດ້ບົ່ງບອກວ່າ ມີບັນພະບຸລຸດລາວໄດ້ເຂົ້າມາອາໄສຢູ່ໃນດິນແດນແຫ່ງນີ້ແລ້ວຫຼາຍສິບພັນປີກ່ອນ ຄ.ສ. ແລະ ໃນຕອນຕໍ່ໄປ ຂ້າພະເຈົ້າຈະໄດ້ເລົ່າກ່ຽວກັບລາຍລະອຽດຂອງແຕ່ລະກຸ່ມຄົນ ໃຫ້ບັນດາທ່ານໄດ້ຮັບຟັງຮັບຊົມນຳກັນໃນ EP ທີ 2. ເອົາລະທ່ານຜູ້ຊົມ, ສຳລັບວິດີໂອຂອງຂ້າພະເຈົ້າຕອນນີ້ມາຮອດນີ້ ຖືວ່າໄດ້ສິ້ນສຸດລົງ. ທ່ານສາມາດກົດຕິດຕາມຮັບຊົມວິດີໂອທີ່ຂ້າພະເຈົ້າສ້າງຂຶ້ນນີ້ໄດ້ໃໝ່ ດ້ວຍການກົດ Subscribe ກົດໄລ ກົດແຊ ຊ່ອງສາຍເລືອດລາວ, ແລ້ວທ່ານກໍຈະສາມາດຕິດຕາມຮັບຊົມວິດີໂອທີ່ຂ້າພະເຈົ້າສ້າງຂຶ້ນນີ້ໄດ້ໃນທຸກໆ EP ທ່ານຜູ້ຊົມ. ພົບກັນໃໝ່ໃນ EP ໜ້າ. ສຳລັບ EP ນີ້ໄດ້ໝົດລົງພຽງເທົ່ານີ້. ສະບາຍດີ.